最近一段時間呢，中國的人工智能產品DeepSeek為大家所熟知哈，它是採取了比較顛覆性的技術路徑以及開源的生態政策，被很多用戶越來越熱衷的使用。您是如何看待人工智能領域的這樣的一種創新？ ກ່ຽວກັບການພັດທະນາ DeepSeek ຫຼືວ່າ AI ນີ້ ອັນນີ້ເປັນທ່າອ່ຽງ ແລະກໍເປັນຍຸກສະໄໝຂອງການພັດທະນາໃນຍຸກດິຈິຕອນໃນປັດຈຸບັນນີ້. ຂ້າພະເຈົ້າມີຄວາມປີຕິຊົມຊື່ນ ແລະກໍມີຄວາມຍິນດີຊົມເຊີຍ ສປ ຈີນ ທີ່ໄດ້ຕັ້ງໜ້າພັດທະນາໃນດ້ານ IT. ຂ້າພະເຈົ້າຕີລາຄາສູງຕໍ່ການຊີ້ນຳຢ່າງໃກ້ຊິດຕິດແທດຂອງເລຂາທິການໃຫຍ່ ປະທານປະເທດ ສີຈິ້ນຜິງ. 今年2月呢，中國東盟人工智能創新合作中心在萬象落地了，這也是中國與東盟國家建立的首個人工智能合作創新平台啊。對於老撾與中國在人工智能方面的合作，您有什麼樣的期待？ ແຕ່ AI ນີ້ຈະເຮັດໃຫ້ສັງຄົມຂອງເຮົານີ້ນຳໃຊ້ຊັບພະຍາກອນມະນຸດ, ນຳໃຊ້ຊັບພະຍາກອນທຳມະຊາດຢ່າງປະຢັດ ແລະ ມີປະສິດທິຜົນ. ສປປ ລາວ ມີຄວາມຍິນດີທີ່ຈະຮ່ວມມືການພັດທະນາ AI ພາຍໃຕ້ປະສົບປະການ ແລະ ບົດຮຽນຂອງ ສປ ຈີນ ເນາະ ເພື່ອພັດທະນາ ສປປ ລາວ ເພື່ອໃຫ້ໃນຍຸກເສດຖະກິດດິຈິຕອນນີ້ແຫຼະ ເພື່ອໃຫ້ມັນທັນຍຸກທັນສະໄໝ. ພວກເຮົາມີຄວາມເຊື່ອໝັ້ນວ່າພາຍໃຕ້ການຮ່ວມມືສອງຝ່າຍ ຈະຊ່ວຍຊຸກຍູ້ໃຫ້ລາວນີ້ສາມາດນຳຂະບວນການການພັດທະນາວິທະຍາສາດ ເຕັກນິກ ເຕັກໂນໂລຊີ ໃນຍຸກໃໝ່ນີ້.